ສະບາຍດີທ່ານຜູ້ຊົມ. ອ້າວ ມັນຜູ້ໃດອັນນັ້ນນະ? ຮະ ໃຜວະ? ເມີຍ ຄວັນອອກກຸບກຸບກຸບເລີຍ. ປໍ ພີ່ນ້ອງ ທ່ານເກັບພາບບັນຍາກາດໃຫ້ທຸກຄົນໄດ້ເບິ່ງ. ຜູ້ໃດວະ? ຫຶ ຄຳນ້ອຍ. ປໍ ເຮົາມາວານນີ້ ຂີ່ລົດມາແຕ່ນ້ຳປຸ້ຍ ມາອັນນະ ຂີ່ລົດຈີບມາລົງ. ຂ້ອຍນັ່ງຢູ່ຫັ້ນ. ປໍ ນີ້ ໃນທີ່ສຸດ ໄປນ້ຳພື້ນມາ ໃນທີ່ສຸດເຈົ້າກໍອອກມາຈົນໄດ້. ເຮ້ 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 ເຮ້. ປໍ ໜວດຫຼາຍແທ້ເນາະ. ເອົາ ລຸກໄປຢູ່ເບິ່ງລົດ ໄປເບິ່ງລົດ. ລົດຫຍັງ? ລົດເຖົ້າແກ່ຫັ້ນນະ ລົດເຖົ້າແກ່. ຖ້າຢູ່ ຖ້າ. ປໍ ໄປເບິ່ງຢູ່ ຮູ້ແລ້ວ ຢູ່ເຂດບ້ານນາແລ ບ້ານນາແລ. ເບິ່ງ ເປຫຍັງຫຼາຍແທ້ວະ? ເຄື່ອງ ເຄື່ອງຢູ່ໃສ? ຕອນໄປແລ້ວເປເຄື່ອງໄປ ມາກໍເປເຄື່ອງມາ. ໂອ້ ຊຸດນີ້ໄດ້ໄປນອນຢູ່ໃສ? ຢູ່ບ້ານນາແວນຫັ້ນແຫຼະ. ນີ້ ໄດ້ຫຍັງໄດ້ມາກິນນະ? ບໍ່ໄດ້ຫຍັງໄປ ໂອ້ ສະອອນປາຫົກຕຶບ ປາຫົກຕຶບ ໄປນອນຊື່ໆຕິ. ປ້າຍອມແຕ່ມື້ນີ້ບໍ່ຈ່ອຍເດີ ມັນຄື ເກົ່າເນາະ ມີຜີລ້ຽງຕິ. ຢ້ານເດ້ນີ້. ມັນຢູ່ບ່ອນນາ ເຮົາໄປເຈີ ຕອນເຮົາໄປເອົາອັນນາ ຈະໄປເອົາອີກຈຳ ກັບອັນນັ້ນ ມັນນອນຢູ່ຫັ້ນ ອ້າຍ. ກໍຍອມແຕ່ອັນດຽວນີ້ ມັນບໍ່ຈ່ອຍກັບບັກໜູເນາະ ກັບພໍ່ບັນໄດ ເນາະ. ເບິ່ງ ຜູ້ອື່ນກໍຍັງຫົວຫຼຸດໆລົງໆແດ່ ບັກໜູນກໍຈ່ອຍ ບັກໜູນນະ ແຕ່ພໍ່ບຸນໄທນີ້ບໍ່ລົງ. ພໍ່ບຸນໄທກັບມື້ນີ້ນີ້ ຄືກັນ ແລ້ວມັນກໍພາກັນກິນຫຍັງວະ? ມີຜີ ມີຕົວຜີລ້ຽງນີ້ ບໍ່ ຕົວອາຈີລ້ຽງຕິ? ບໍ່ລ້ຽງ. ແລ້ວຢູ່ປ່າບໍ່ໄດ້ກິນເຂົ້າກິນຫຍັງຊັ້ນນະ? ອ້າວ ກິນມັນ ກິນຍອດບຸນຍອດເຕົ້າ ກິນອັນນັ້ນ ກິນອັນນັ້ນກໍອີ່ມ. ເປີ ແລ້ວບໍ່ເຈັບທ້ອງນີ້? ຕາຍ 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 ຕາຍ. ຄັນບໍ່ມີມັນນີ້ກິນຫຍັງ? ເອົາ ກິນເຂົ້າ ກິນມັນ. ມັນນີ້ ໂອ້ ມັນ ກິນປູກິນມັນ ກິນປູກິນມັນ. ປາໂຕໜຶ່ງກິນກໍອີ່ມເນາະ. ປາໂຕໜຶ່ງກິນອີ່ມ. ເປີ ສະແດງວ່າເຂົາປະຢັດໄດ້ເດ້ເນາະ. ແລ້ວເຂົາລຶ້ງແລ້ວເດ້. ອັນນີ້ປິ່ນແມ່ນີ້ ຍາມແລງນະປິ່ນຊະນີ້ ແລ້ວເຂົາລຶ້ງ. ຄືແບບອັນນ່າ ຈຸພະລັງກິນເຂົ້າຈີ່ ແລ້ວກໍເອົານ້ຳເສີແລ້ວ ແນວນີ້ ໂອ້ ແບບນີ້ນະ ມັນເຕັງເຮັດໄດ້ ເຮັດໄດ້. ໂອ້ ອີ່ຄຳນ້ອຍ ເບິ່ງ ມີໄດ້ຫຍັງແດ່? ຈື່ບໍ່ເຮືອນອີ່ຄຳນ້ອຍຢູ່ໃສເຮືອນ? ຈື່ແທ້. ໄປແກ່ຢູ່ເຮືອນເລີຍ ໄປຊັ້ນນະ ໄປ. ລຸກກິນນ້ຳກ່ອນ ແນ່. ບາດນີ້ສືບຕໍ່ ທາງແຕ່ອັນບ່ອນນີ້ເດີ ອັນທາງນີ້ບໍ່ທາງເດີ ທາງແຕ່ນີ້ມັນຊອດຄືແບບນັ້ນແລ້ວ ຄັນມີກົກນັ້ນລະຈົ່ງໄວ້ເດີ. ອັນເປັນຢາອັນນັ້ນແດ່ ຄອຍທາງເບິ່ງ. ຈົ່ງໄວ້ ແລ້ວຊິເອົາເງິນໃຫ້ເດີ. ໂອ້ຍ ມີລະຄົນມາເຮັດວຽກໃຫ້ນະ. ຂີ້ຄ້ານນີ້ ໂອ້ ບໍ່ໄດ້ ເນາະ. ສ້າງເຮືອນໄດ້ ຂີ້ຄ້ານບໍ່ໄດ້. ເຮົາກໍຊິເຮັດຢູ່ພຸ້ນ ຢູ່ບ້ານນາແວນ ປາດໂທ້ ບໍ່ໄດ້ເນີ. ໄດ້ ໄດ້ເນີ. ລະເຮັດໄດ້ ເອົາອີ່ພໍ່ແກ່ຫັ້ນ. ເບິ່ງໄປເບິ່ງມາຄືອາຍເຮົາເນາະ. ເນາະ ອັນນີ້ມັນ ພວກເຈົ້າເວົ້າຄວາມໝາຍຊະ ເສື້ອເຈົ້າກັບເຜົ່າຕົງເລືອດຄືກັນນານະ. ຄືກັນ ຄື ໂອ້ ເບິ່ງອ້າຍເຈົ້າຄືກັນມື້ເຊົ້າ ເອ້ ຄື ເບິ່ງຊະໜຶ່ງຄືບັກຄູນ ເບິ່ງຊະໜຶ່ງຄືຄຳນ້ອຍ ແຕ່ວ່າຢາກໄປ ສ່ວນຫຼາຍຢາກຄືບັກຄູນ ຄູນຫຼາຍກວ່າ. ຄືບັກຄູນເລີຍ ເມົາເຫຼົ້າເລີຍໝົດດຽວແຫຼະ. ໄປຮອດເຮືອນເມົາແລ້ວເດ້ ແລ່ນໆໆໆ ເມື່ອວານ ແທ້ເອົາໄປບັກຫຼາຍ ເງິນເອົາໄປກິນຕົ້ນຊາດເນາະ. ມັນມັກເຫຼົ້າເດ້ ກິນເຫຼົ້າໝົດມື້ ໝົດມື້ ໝົດມື້ ບໍ່ກິນເຂົ້າ ອ້າຍເຈົ້ານະ. ແລ້ວໜ້າຕານີ້ກໍຄ້າຍຄືກັບອັນບ່າວຄູນ ຄືຈຸນີ້ ຄືບັກຄູນ. ໃຜວ່າຄືບັກຄູນ ເຈົ້າເບິ່ງດີໆ ແມ່ນບັກຄູນ. ລາວເບິ່ງເດີ ໃຫ້ເຈົ້າຢູ່ນີ້ກຳກາເບິ່ງໃຫ້ລາວ ຄ່ອຍທາງລາວຮູ້ແລ້ວແຫຼະ. ເອົາແຕ່ທາງນີ້ໄປເດີ ເພາະອັນນີ້ເຮົາຊິເຮັດເປັນສວນຢາເດ້. ແລ້ວເບິ່ງອັນຕົ້ນຢາໂຕນັ້ນແຫຼະ ເຈົ້າໄປໄມ້ແມ ໄປໄມ້ບອກອັນນີ້ບໍ່ ເຮົາຟຳ ມີຕົ້ນຄອມ ມີຕົ້ນຫຍັງ ໂຕນີ້ ອັນນີ້ປະຕຶກແລ້ວຄ່ອຍທາງໄປ. ທາງອ້ອມໄປອ້ອມມາເດີ ນີ້ ພາມີຫຼາຍພາຢູ່ນີ້ ທາງອ້ອມໄປອ້ອມມາແລ້ວ ອີ່ພໍ່ຈະເອົາເງິນເຮີເດີ. ບໍ່ໄປນາປ້ານະ ຢູ່ພີ້ນະ ນີ້ ຫ້ອງນ້ຳນີ້ໃຊ້ໄດ້ແລ້ວ ອາບນ້ຳໄດ້ແລ້ວເດີ. ແລ້ວເບິ່ງອັນ ໃຫ້ມັນສະອາດດີໆເດ້. ຄັນບໍ່ອາບບໍ່ຂີ້ຫັ້ນ ແລ້ວກໍຂີ້ປ່າ ຫຼືວ່າ ຂຸດ ຢ່າ ຫຼືວ່າຕໍ່ ບໍ່ ເລື່ອງຂີ້ນີ້ຂີ້ໃນຫ້ອງນ້ຳເດ້ ບໍ່ຕ້ອງໄປຂຸດປ່າ ອັນນີ້ໄປຊອກເວົ້າເດ້ ບໍ່ເວົ້າ ແລ້ວອາບນ້ຳນີ້ ເຮົາຕໍ່ເຮັດກອກໃຫ້ລາວກໍໄດ້. ນີ້ໄປ ຢ່າ ອີພໍ່ຊິຕໍ່ກອກໄປເຮັດອາບຢູ່ພຸ້ນເຮົາເລີຍເດີ. ນັ້ນແຫຼະ ແນ່ ເຮັດແນວນັ້ນເອົາ ແຕ່ວ່ານີ້ ແຕ່ວ່າຂີ້ນີ້ໄປຂີ້ຢູ່ໃນນີ້ໄດ໋. ຂີ້ຢູ່ໃນ ໃນສາຍເຂົາດຶງໄປ. ຕົວອັນນ່າ ໃນສາຍດຶງໄປ ມີແຕ່ຕໍ່ອັນນ່າຫັ້ນນະ. ບໍ່ ຕໍ່ນີ້ໄປເລີຍກໍໄດ້ ບັດນັ້ນຊິຫາວິທີຕັ້ງຕໍ່ໃຫ້ ຕໍ່ພີ້ ຕໍ່ກອກນີ້ເອົາ ຕໍ່ແລ້ວໄປອາບຢູ່ເຮືອນລາວເລີຍ ບ່ອນອາບ ເຮົາອ້ອມດີໆ ໄປພິເສດນຳມັນເລີຍ. ອາບນ້ຳເທິງແດ່ ແຕ່ວ່າຂີ້ແລ້ວໄປຂີ້ຢູ່ໃນເດີ ແລ້ວກໍລ້າງດີໆໄດ໋. ລ້າງດີໆ. ມື້ນີ້ຈະໄດ້ໄປບອກບັກນູນ ໃຫ້ມັນລ້າງຫ້ອງນ້ຳ. ພະຢູ່ລຸ່ມຄືກັນໄດ໋. ໄປລັບຟັນ ຄອຍທາງ ໂອ້ຍ ມີອັນ ໝໍ້ຊິຫົກແລ້ວ ມີຄົນມາຮອດແລ້ວເວີຍ ແຄ່ນແດ່ເນາະ ອ້າຍຄຳນ້ອຍເນາະ. ນັ້ນນີ້ ໂອ້ ຮັກແພງກັນແນ່ ກົກອັນໄມ້ຫັກດຽວຫັ້ນນະ ຄັນ ຢ່າ ບອກເຂົາ ສາຍນັ້ນບໍ່ຕ້ອງດຶງເດີ ໃຫ້ມັນໃກ້ສາມມືກ່ອນແນ່. ຢ່າ ເຮີ້ຍ ສາຍອັນສີຂາວນະ ມັດມື້ນັ້ນ ລາວບໍ່ຕ້ອງດຶງເດີ. ເປັນມັດ ສາຍມັດແຂນເຮືອນ ສາຍມັດແຂນເຮືອນ. ເບິ່ງວ່າຊິຕໍ່ມາໃຫ້ລາວອາບພີ້ກ່ອນ ອາບບ່ອນເນີນ ໂອ້ ເນາະ ແນ່ ຕໍ່ທາງນີ້ມາທາງນີ້ເລີຍນະ. ຕໍ່ມາທາງນີ້ເລີຍ. ເຈົ້າມີເຟສລາວບໍ່? ໂທຫານ້ອງໄດ້ແນ່ ອະນາໄມເຮືອນເດີ. ໂອ້ ແມ່ຫຳນ້ອຍຊີ້ນເປັນຊ່າງຫຼາຍປານຫຼາຍ ເຂົາບໍ່ກິນ ກິນ. ອ້າຍນອນນີ້ ພວກອ້າຍມາເຮັດເຮືອນນີ້ຫາກນອນ. ເບິ່ງ ອັນນີ້ນະ ບໍ່ເອົາຂອງເຂົາເດີ ເຄື່ອງເຂົາເດີ. ບໍ່ເອົາແລ້ວ ເຄື່ອງເຂົາ ເຄື່ອງເຂົານີ້ ນີ້ ເຄື່ອງນາຍຊ່າງ. ມື້ນີ້ເຂົາມາເອົາ ມື້ນີ້ນາຍຊ່າງມາເອົາ. ຄຳນ້ອຍມາຮອດມາເຖິງລະ ຫໍເຮືອນ ເສື້ອບັກຊົງ ເວີຍ ບໍ່ເຫັນບັກຊົງເດີ. ບໍ່ ບໍ່ເຫັນ ຊົງຢູ່ອັນ ດຽວນີ້ມັນໄປຢູ່ ຢູ່ນຳແມ່ເຖົ້າ. ແມ່ເຖົ້າຜູ້ໃດ? ເຖົ້າອັນ ບໍ່ ມັນໄປຢູ່ເຮືອນ ພໍ່ບ້ານ ເນີ ຢູ່ເຮືອນນາ ພໍ່. ເຈ້ ພໍ່ອ້າຍໄປໃສ ໄປ ບໍ່ມີສະຫວ່ານເນາະ. ກໍບໍ່ເບິ່ງກໍບໍ່ຢູ່ ໂອ້ຍ ໄປສະບຶດແລ້ວ ແຕ່ຕົວເອງໜີປະເຂົາ ເຂົາກໍໜີ ໂອ້ ຄຳນ້ອຍເອີຍ. ປາໂທ້ ພໍດີມາໄດ້ອັນນີ້ຂອງອັນລຸຍເລີຍ ຈົນໄດ້ສ້າງອັນນີ້ມາປະນີ້ ຫັ້ນ ຈິບກາເຟເບົາໆ ເບິ່ງກັບທຳມະຊາດມັນ ປາດໂທ້ ສະຫວັດສະເຫວີຍເນາະ. ຢູ່ສູງກວ່າໝູ່ໃດ໋ ບັດນັ້ນເລາະທາງຕື່ມເດີ ທາງເປັດໄກ່ແທ້ບໍ່ເກີດແຫຼະ ເຮົາເບິ່ງແຫຼະພີ່ນ້ອງເອີຍ. ບໍ່ມີແຫຼະ ສາມມື້ດີສີ່ມື້ໄຂ້ພີ່ນ້ອງເອີຍ. ຈະຢາກລ້ຽງບໍ່ເປັດນະ? ຈັກນຳຕູ້ເຈົ້າຫັ້ນແຫຼະວ່າລູກຢາກໄດ້ເປັດ. ໂອ້ ແທ້ ຕົວເອງຈະລ້ຽງບໍ່ໜຶ່ງບໍ່ຢູ່ ໄປລ້ຽງບໍ່ໜຶ່ງບໍ່ຢູ່. ໂນ ລູກກໍໄປໂລະຫັ້ນແຫຼະ ເບິ່ງ ແລ້ວບັດນີ້ຕັ້ງໃຈລ້ຽງຊະເດີ ຊິຊື້ມາໃຫ້ແລ້ວ ແຕ່ວ່າທາງມັນແປ້ນກ່ອນເດີ ທາງແປ້ ທາງອັນນັ້ນກ່ອນ ວັດອັນ ວັດອັນພານ ເຂົາອັນ ພໍວ່າຊິຕັດກໍຕັດ ອັນບໍ່ຕັດແລ້ວກໍເຮົາຊິທາງຄົນດຽວເຮົາເອງຫັ້ນ. ທາງ ຄ່ອຍທາງ ຕົ້ນໄມ້ໃຫຍ່ນີ້ຈົ່ງໄວ້ ໂອ້ ຢ່າໄປທາງໝົດ ໂອ້ ຕົ້ນໄມ້ ເອີ ຊ່ຳນີ້ນີ້ຈົ່ງໄວ້ ຈົ່ງໄວ້ຕົ້ນນັ້ນ ຕົ້ນນັ້ນຖ້ວມຫົວນະ ຈົ່ງໝົດນະ ຄັນເປັນຕົ້ນນະເດີ. ໄວ້ປີໜ້າ ບໍ່ປີໜ້າລະ ປີນີ້ຫັ້ນແຫຼະ ບັດແຫ້ງມາແລ້ວກໍຈູດເລີຍ. ໂອ້ ຍ່າງ ຂີ່ລົດມາເລີຍ ຍ່າງມາ. ລູກຍ່າງມາພຸ້ນ ຍ່າງ ຄ່ອຍຍ່າງໄປ ແລ້ວເຫັນເຂົາຍຸບເບິ່ງລົດອັນນັ້ນ ມັນລົດໃຫຍ່ ໂອ້ ເອົາບໍ່ໄດ້ ລົດໃຫຍ່ລະ ຍົດແດ່ເອົາວ່າ ຜູ້ໜຶ່ງແລ້ວ ນ້ອງ ລູກເອົາມັກຈີໃດ ແລ້ວເຮົາມັກອັນໂຕນັ້ນ ເອົາສະເໜີກໍບໍ່ມີອັນ ພໍ່ວ່າ ພໍ່ຈະເອົາໃຫ້ໂລດລະ ວ່າຊັ້ນ. ເອົາສະເໜີແລ້ວກໍລູກຈະເອົາໂຕນັ້ນ ອັນນັ້ນກໍລົດໃຫຍ່ ໃຫຍ່ເບິດ. ເຂົາບໍ່ເອົາ. ເອົາລົດນ້ອຍແຮະ ໂອ້ ຄັກ. ເບິ່ງເດີ ພະຍາຍາມເລື່ອງເຫຼົ້າເລື່ອງເບຍເດີ ເດັດຂາດ. ຈອກໜຶ່ງກໍມີບັນຫາໄດ໋ໝໍນີ້. ຢ່າກິນຫຼາຍເດີເຫຼົ້າເດີ. ລູກກໍບໍ່ກິນຫຼາຍ. ແລ້ວບໍ່ໄປເລາະທັບຫໍທັບເຮືອນເດີ. ນີ້ ອ້າຍກໍຂຶ້ນມານອນຫັ້ນແລ້ວ ອີ່ພໍ່ກໍຂຶ້ນມານອນຫັ້ນແລ້ວເດີ. ນອນນຳກັນ. ແລ້ວເຂົ້າຫ້ອງນ້ຳນີ້ ໄປຂີ້ແລ້ວຂີ້ຫັ້ນ. ຂີ້ຫັ້ນ ອັນນີ້ລະຕໍ່ຫັ້ນ. ຊິຕໍ່ມາ ເຮົາມາອາບຢູ່ພີ້. ແມ່ນລະ ຕໍ່ຈັກຕົວນີ້ເລີຍ. ສາຍຕົວນີ້ ນີ້ ຕໍ່ສາຍຕົວນັ້ນເລີຍ. ມາ ເຂົ້າມານັ້ນນີ້ ມານັ້ນນີ້ ຖ້າມັນລະອາບ ອາບຂຶ້ນນີ້ ນີ້ ສະດວກສະບາຍ ເພາະວ່າມັນເຂົາບໍ່ສ້າງຮັກສາເດ້. ຕໍ່ຫັ້ນລະ ເອີ ຊິຄຸມເຂົ້າລ້າງຫ້ອງນ້ຳຢູ່ລຸ່ມກ່ອນ. ຕໍ່ຫັ້ນ ຊ່ວຍກັນເດີ ໄດ້ນ້ຳມັນ ປົດນ້ຳມັນລ້າງເລີຍ. ແນ່ນອນ ຕໍ່ ຕໍ່ອາບໃຫ້ເດີ. ອາບນ້ຳ ຕອນນັ້ນເອົາກະແຈໃຫ້ອີ່ຫຼີ ເປັນຕົ້ນ. ເອົາກະແຈຫ້ອງນ້ຳໃຫ້ ມອບໃຫ້ລາວຜູ້ດຽວເລີຍ. ແມ່ນລະ. ຕໍ່ນ້ຳແລ້ວກໍລ້າງ. ໂອ້ ດີໃຈພີ່ນ້ອງເອີຍ ມື້ນີ້ກໍຄຳນ້ອຍກໍມາຮອດມາເຖິງລະເນາະ. ດີອົກດີໃຈ ກໍສະແດງວ່າເນາະ ເຂົາກໍໄປໃສບໍ່ໄດ້ແລ້ວເນາະ. ເຂົາແບບວ່າ ເຂົາໄປໃສກໍບໍ່ມີຄວາມສຸກເທົ່າທີ່ວ່າຢູ່ນຳເຮົາ ແຕ່ວ່າມັນຈະປ່ຽນບໍ່ໄດ້ ປ່ຽນໄປບໍ່ໄດ້ດອກ. ມັນກໍດົນໆ ກໍຢາກປ່ຽນບັນຍາກາດໄປພຸ້ນແດ່ ມາພີ້ແດ່ຫັ້ນນະ. ແຕ່ຢ່າງໜ້ອຍເຮົາກໍສ້າງໃຫ້ເຂົາຮູ້ວ່າ ຈຸດນີ້ຄືຈຸດທີ່ວ່າເຮົາລໍຖ້າເຂົາເນາະ. ດີເດ້. ອີ່ຄຳນ້ອຍເອີຍ ເອີ ຄຳນ້ອຍເອີຍ. ມື້ໜຶ່ງພໍ່ໄປຕະຫຼາດຊື້ຕົວກົ້ນອັນນີ້ເດີ. ເອົາຄູ່ກົ້ນ. ຄືອັນນັ້ນ ໄອ້ເຟືອງ ອ້າຍຊິໄດ້ໄປສົ່ງຕູ້ນຳນ້ອງເດ້. ຫ້າມຍາກກໍ ໄປດຽວນີ້. ຖືວ່າແນວນັ້ນແຫຼະພີ່ນ້ອງ. ຄຳນ້ອຍ ເອົາຄຳນ້ອຍໄປນຳບໍ່? ໄປສົ່ງຕູ້ນີ້ອີ່ພໍ່ເລີຍ. ຊື້ອັນນັ້ນເດ້. ຢ່າ ເຈົ້າໄປບອກອັນພໍ່ບຸນໄທໄດ້ໄໝ? ພໍ່ບຸນໄທວ່າຢາກໄດ້ອັນ ຫຼືວ່າ ໄປ ບັດນັ້ນເຮົາເອົາເງິນເຮົາເຂົ້າໄປຊື້ເອົາເນາະ. ພໍ່ບຸນໄທເພິ່ນຢາກເຂົ້າປ່າແຫຼະພີ່ນ້ອງ ແຕ່ວ່າເພິ່ນຢາກໄດ້ເງິນ. ອັນນີ້ນີ້ເອົາມາມ້ຽນເກັບດີໆ ຄັນໂຕບໍ່ໄດ້ບໍ່ເອົາແລ້ວຈຸດຖິ້ມ. ຈຸດຖິ້ມໄດ້. ພີ່ນ້ອງເນາະ ຄລິບນີ້ບ່າວນຳຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນ ແລ້ວພົບກັນໃໝ່ໃນຄລິບຕໍ່ໄປເດີ. ຄລິບນີ້ບ່າວນຳຂໍກ່າວຄຳວ່າ ສະບາຍດີ.